ຂໍນອບນ້ອມນະມັດສະການພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ອັນນີ້ຄືຄະນະພະສົງ ພ້ອມດ້ວຍສາມະເນນ ພໍ່ຂາວແມ່ຊີ ອອກປະພຶດວັດ ປະຕິບັດທຳງານປະລິວາສະກຳວັດປ່າແກ້ວບຸນທັນ. ມື້ນີ້ກໍເປັນມື້ທີ 8 ແລ້ວ, ຄືນທີ 8 ແລ້ວຂອງງານປະລິວາສະກຳ, ເຫຼືອອີກຄືນໜຶ່ງເນາະ, ມື້ວັນທີ 10 ກໍອອກອຳພານກຳແລ້ວເດີ, ອອກຕົນຍາດໂຍມກໍໄດ້ຊິອຳລາພາຈາກ. ຫຼັງຈາກຈົບງານປະລິວາສະກຳ ກໍຈະໄປຕໍ່ຢູ່ວັດບ້ານບຶກທົ່ງເນາະ, ວັດປ່າພູຄໍ້ ເມືອງຈຳພອນ ແຂວງສະຫວັນນະເຂດ, ວັດພະອາຈານໃຫຍ່ກັນຫາ ກະວັນທີ 12 ຫາວັນທີ 22 ເນາະ, ກະຈະໄປຕໍ່ອີກວັນທີ 15 ວັດພະອາຈານຄຳພົດ ອັກຂະວັນໂນ ຢູ່ວັດໄຕສິກຂາ ເມືອງສອງຄອນ ແຂວງສະຫວັນນະເຂດ ກະວັນທີ 15 ຫາວັນທີ 24 ເດີ ອອກຕົນຍາດໂຍມ.